ສະບາຍດີໝູ່ເພື່ອນໝົດທຸກຄົນ. ເຮົາມາເບິ່ງການໂອນບິດຄອຍເນາະ. ຫຼັງຈາກເຮົາໂປຣໄວເຮວໄປສອງສາມມື້, ລາຍຊື່ຜູ້ບໍລິຈາກມັນຈະຂຶ້ນມາໂຊແບບນີ້ເນາະ. ມັນຈະມີເວລາ, ເຮົາສັງເກດເບິ່ງເວລາຢູ່ນີ້ 36 ຊົ່ວໂມງເນາະ. ຫຼັງຈາກເຮົາບໍ່ໂອນໄປພາຍໃນ 36 ຊົ່ວໂມງ, ບັນຊີເຮົາຈະຖືກບລັອກນັ້ນເອງເນາະ. ເຮົາມາເບິ່ງວິທີການໂອນບິດຄອຍເນາະ. ເຮົາມາເຂົ້າບ່ອນນີ້, ຄລິກເຂົ້າດີເທວບ່ອນນີ້ເນາະ. ຫຼັງຈາກນັ້ນເຮົາກໍກັອບປີ້ເອົາບິດຄອຍ, ຈຳນວນບິດຄອຍນັ້ນເອງເນາະ, ກັອບປີ້ເອົາມາວາງໄວ້ໂນ້ດເພຈ. ແລ້ວເຮົາຈະລົບຕົວໜັງສືອອກເບິດເນາະ, ລົບຕົວໜັງສືອອກເບິດ, ປະໄວ້ແຕ່ຕົວເລກເນາະ, ປ່ຽນຈຸດເປັນຈ້ຳ. ຫຼັງຈາກນັ້ນເຂົ້າມາກັອບປີ້ເອົາເລກບັນຊີຂອງເຂົານັ້ນເອງເນາະ. ກັອບປີ້ເອົາບັນຊີເຂົາມາວາງໄວ້ໂນ້ດເພຈ. ແລ້ວເຮົາມາສັງເກດເບິ່ງວ່າເນາະ, ມາສັງເກດເບິ່ງວ່າບັນຊີຂອງເຂົາຖືກແລ້ວບໍ່. ວິທີກວດເບິ່ງກໍຄືເບິ່ງໂຕໜ້າສີ່ ໂຕທາງຫຼັງສີ່ເນາະ, 1KFO 1KFO QVRS QVRS. ໂອເຄ ຖືກແລ້ວ. ຫຼັງຈາກຖືກແລ້ວ ເຮົາກໍເຂົ້າໄປບລັອກເຊນ ກໍຄືກະເປົາເງິນເຮົານັ້ນເອງເນາະ. ເຂົ້າໄປບລັອກເຊນ. ປຶບ ຫຼັງເຂົ້າບັນຊີຂອງເຮົາແລ້ວເນາະ, ເຮົາກໍມາຕິກໃສ່ເຊັນມັນນີເນາະ. ເອົາບັນຊີທີ່ເຮົາຈະໂອນໄປໃຫ້ເຂົາມາວາງໄວ້ບ່ອນນີ້ເນາະ. ນີ້ ກໍກັອບຈຳນວນບິດຄອຍທີ່ເຮົາຈະໂອນໄປໃຫ້ເຂົານັ້ນເອງເນາະ, ມາວາງໄວ້ບ່ອນນີ້. ຫຼັງຈາກນັ້ນວາງເສັດຮຽບຮ້ອຍແລ້ວເນາະ, ກົດເຊັນເພເມັນ. ຫຼັງຈາກເຮົາສົ່ງບໍ່ໄດ້ເນາະ, ໃຫ້ເຮົາຂຽນນັ້ນເອງເນາະ, 669.53 669.53 669.53 ກົດເຊັນເລີຍເນາະ, ເຊັນເພເມັນ ມັນຈະດັງຕິດ. ຫຼັງຈາກສົ່ງຮຽບຮ້ອຍເນາະ, ເຮົາກໍມາເຂົ້າມາຍທຣານແຊັກຊັນ ຄລິກໃສ່ບ່ອນນີ້ ພິນສະກຣີນເອົາຕົວນີ້ເນາະ. ພິນສະກຣີນເອົາຕົວນີ້. ເຊບ. ຫຼັງຈາກເຊບໄຟລ໌ຮຽບຮ້ອຍແລ້ວເນາະ, ເຂົ້າມາແດັຊບອດ. ເຂົ້າມາຕິກໃສ່ I complete this payment, I complete this payment ຕິກໃສ່ປັບ. ແນບໄຟລ໌ທີ່ເຮົາເຊບເມື່ອກີ້ນີ້ເນາະ, ນີ້ໄຟລ໌ຕົວນີ້. ຫຼັງຈາກນັ້ນເຮົາຂຽນ Please Thank you. ກົດ Next. Next ອີກເທື່ອໜຶ່ງເນາະ. ການໂອນບິດຄອຍແປວ່າສຳເລັດ. ເຮົາມາສັງເກດເບິ່ງວ່າ ວົງຂຽວບ່ອນນີ້ເນາະ, ຫຼັງຈາກເຮົາໂອນໄປແລ້ວ, ວົງຂຽວຢູ່ນີ້ມັນຈະເປັນຂຽວເຄິ່ງວົງເນາະ. ຫຼັງຈາກເຂົາຄອນເຟີມໃຫ້ເຮົາ ມັນຈະເປັນຂຽວເຕັມວົງເນາະ. ຖືວ່າການໂອນບິດຄອຍຖືວ່າສຳເລັດເນາະ. ເຈີກັນຄລິບໜ້າ. ຂໍຂອບໃຈ.